ຢູ່ຫ້ອງຮັບຮອງຂອງແຂວງ ຕອນເຊົ້າວັນທີ 18 ພະຈິກ 2025 ສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ ພ້ອມຄະນະ ໄດ້ເປັນກຽດຕ້ອນຮັບທ່ານ ໂທມັສ ລາມາ ອຸປະທູດລຸກຊຳບວກປະຈຳລາວ, ໂອກາດທີ່ທ່ານພ້ອມຄະນະເຂົ້າຮ່ວມກອງປະຊຸມຄະນະປະສານງານຂັ້ນແຂວງ ແຜນງານການຮ່ວມມືລາວ-ລຸກຊຳບວກຄັ້ງທີ 5 ຢູ່ແຂວງບໍລິຄຳໄຊ. ທ່ານ ໂທມັສ ລາມາ ອຸປະທູດລຸກຊຳບວກປະຈຳລາວ ໄດ້ກ່າວສະແດງຄວາມຂອບໃຈມາຍັງສະຫາຍເລຂາພັກແຂວງພ້ອມຄະນະທີ່ໄດ້ຕ້ອນຮັບຢ່າງອົບອຸ່ນ. ພ້ອມນັ້ນຍັງໄດ້ລາຍງານຈຸດປະສົງຂອງການລົງມາເຮັດວຽກຢູ່ແຂວງບໍລິຄຳໄຊ, ພ້ອມສະເໜີແຂວງປະກອບສ່ວນ 20 ສ່ວນຮ້ອຍຂອງກິດຈະກຳແຜນງານພັດທະນາທ້ອງຖິ່ນຢູ່ສີ່ເມືອງພູດອຍຂອງແຂວງບໍລິຄຳໄຊ. ໂອກາດດັ່ງກ່າວນີ້, ສະຫາຍ ສອນທະນູ ທຳມະວົງ ຕາງໜ້າໃຫ້ຄະນະບໍລິຫານງານພັກແຂວງໄດ້ກ່າວຂອບໃຈມາຍັງອຸປະທູດລຸກຊຳບວກປະຈຳລາວ ທີ່ໄດ້ປະກອບສ່ວນພັດທະນາເສດຖະກິດສັງຄົມຂອງແຂວງຕະຫຼອດໄລຍະຜ່ານມາ ເປັນຕົ້ນແມ່ນ ການສຶກສາ, ສາທາລະນະສຸກ, ກະສິກຳ, ລວມທັງການສ້າງຄວາມເຂັ້ມແຂງໃຫ້ອົງການປົກຄອງບ້ານ ແລະ ວຽກງານອື່ນໆ. ການປະກອບສ່ວນດັ່ງກ່າວນັ້ນແມ່ນການຜັກດັນເຮັດໃຫ້ເສດຖະກິດສັງຄົມຂອງແຂວງເຕີບໃຫຍ່ຂະຫຍາຍຕົວ, ພ້ອມນັ້ນຍັງໄດ້ອວຍພອນອຸປະທູດລຸກຊຳບວກປະຈຳລາວພ້ອມຄະນະ ໃນການລົງມາເຮັດວຽກຢູ່ແຂວງບໍລິຄຳໄຊ ຈົ່ງປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້.